ສະຫວັດດີຄ່ະ ພົບກັບນ້ອງຝົນ. ວັນນີ້ນ້ອງຝົນກະ ຫຼັງຈາກທີ່ບໍ່ໄດ້ເຫັນກັນນານເນາະ ເພາະວ່າຊ່ອງນ້ອງຝົນກະມີບັນຫາ ກະເລີຍບໍ່ໄດ້ອັບເດດລົງຄລິບລົງຫຍັງ. ດຽວຈະເລົ່າໃຫ້ຟັງເນາະ. ຕອນນີ້ນ້ອງຝົນກະໄດ້ມາຢູ່ໃນທົ່ງນາ ມາເບິ່ງເຂົ້າເບິ່ງນ້ຳ ກະເລີຍໄດ້ມາຖ່າຍໃຫ້ FC ໄດ້ເບິ່ງວ່າ ທົ່ງນາ ແຖວທົ່ງນາ ຂອງນ້ອງຝົນນີ້ແຫຼະ ບ້ານນ້ອງຝົນ. ມາກັບບ່າວເດດນະຄອນພະນົມເດີພີ່ນ້ອງເດີ ສະບາຍດີ. ເອົາ ນ້ອງຝົນເວົ້າເລີຍຄັບຜົມ. ກະມາເບິ່ງເຂົ້າເບິ່ງນ້ຳພີ່ນ້ອງ. ອັນນີ້ກະຈະເປັນເຂົ້າ. ຂໍຖາມແດ່ຄັບ ງາມປານນີ້ກະເຮັດນາຢູ່ບໍ່? ເຮັດຢູ່ຈ້າ ແຕ່ກະບໍ່ໄດ້ສົມບຸກສົມບັນປານໃດ ເພາະວ່າກະມີຈ້າງແດ່ເນາະ. ໂອ້ ນຶກວ່າຄົນງາມຊິບໍ່ລົງໄຮ່ລົງນາຊະດອກ. ລົງຢູ່ຈ້າ. ແມ່ນບໍ່ພີ່ນ້ອງ? ລົງໄຮ່ລົງນາ ເຈົ້າເຮັດນາເປັນນີ້ ເຮັດພະແນກໃດ? ບໍ່ແມ່ນສີແອວສັ່ງບໍ? ບໍ່ເຊື່ອບໍ? ເອີ ກະເຮັດນາ ໂລກາເປັນບໍ່? ໂລກາເປັນ. ຫວ່ານກາເປັນບໍ່? ເປັນ. ດຳນາເປັນບໍ່? ດຳນາກະເປັນ. ໄຖນາເປັນບໍ່? ໄຖນາບໍ່ເປັນ. ບໍ່ເປັນ. ອໍ ຈ້າ ດຳນາໂລກາກະໂອເຄແລ້ວ. ຈ້າ ຫາບກາ ຫາບກາກະໄດ້. ຫາບແບກກ້ານະພີ່ນ້ອງ ຈ້າ ໃຫ້ເຂົ້າໃຈກັນເນາະ. ເຮັດໄດ້ຢູ່ຕອນສະໄໝຍັງສາວພີ່ນ້ອງ ຕອນນີ້ກະ ເຮົາກະມີ ຈ້າງເພີ່ມ ໄດ້ຈ້າງເພີ່ມ ເພາະວ່າກະມາຊ່ອຍແຮງເຮົານຳຫັ້ນນະ. ເພາະວ່າຕອນຍັງນ້ອຍ ຕອນຍັງສາວນະ ທີ່ເຮັດໄດ້ກະເພາະວ່າຍັງຢູ່ກັບພໍ່ແມ່ ຍັງບໍ່ໄດ້ອອກຄົວຫັ້ນນະພີ່ນ້ອງ ຍັງບໍ່ໄດ້ອອກມາແບບ ຍັງບໍ່ໄດ້ແຕ່ງງານ ຕອນນັ້ນກະເຮັດຄູ່ຢ່າງ ເຮັດ ແມ່ພາລົງນາກະລົງ ແມ່ພາໄປໃສກະໄດ້ໄປ ໄດ້ຢູ່ກັບແມ່ຕະຫຼອດ. ແຕ່ສ່ວນມາກຄູ່ມື້ນີ້ ໄດ້ຂ່າວວ່າເຮັດນານີ້ ມັນຫວ່ານເອົາ. ຈ້າ ສະບາຍຂຶ້ນ. ເອີ ສະບາຍຂຶ້ນ ພີ່ນ້ອງ ເພາະວ່າຖ້າຈ້າງກະ ມັນກະໄດ້ໃຊ້ທຶນຫຼາຍພີ່ນ້ອງ ເພາະວ່າຈ້າງກະມັນກະແພງເນາະ ຄ່າແຮງ. ຖືວ່າລົດລາຍຈ່າຍ ລົດລາຍຈ່າຍລົງ ຂາດການຫຼົກການຖອນ. ຈ້າ. ເອີ ຫຼົກຖອນການີ້ມັດໜຶ່ງເທົ່າໃດຄັບບ້ານເຈົ້າ? ມັດໜຶ່ງກະເລີ່ມຕົ້ນທີ່ມັດລະຫ້າ ມັດລະຫ້າ. ຖ້າຍາກ ກາສຳບາຍກະມັດລະຫ້າລະຫົກ ມັດລະຫ້າ. ຖ້າກາຍາກແດ່ກະມັດລະຫົກ ບາງບ້ານເດ ແຖວບ້ານນ້ອງນ້ອຍເດ ມັດເທົ່າໃດ? ອັນນີ້ບໍ່ຮູ້ເດີຈ້າ ເພາະວ່າບໍ່ຄ່ອຍໄດ້ຢູ່ບ້ານ. ບໍ່ຄ່ອຍໄດ້ຢູ່ບ້ານ ມາກັບນ້ອງນ້ອຍພີ່ນ້ອງ. ໄປເບິ່ງຊ່ອງບ່າວເດດເດີ ເປີດໃຈນ້ອງນ້ອຍກັບໜຸ່ມ ຜູ້ບ່າວໜຸ່ມເດີ. ອໍ ລັກຕ່າງໄວ ລັກຕ່າງໄວນະຄັບຜົມ. ອັນນີ້ຄືຊ່ອງນ້ອງຝົນເດີພີ່ນ້ອງເດີ. ເອົາ ໃຫ້ນ້ອງຝົນສາທະຍາຍຕໍ່ຄັບ. ກະຊຸມື້ນີ້ກະການເຮັດນາເນາະພີ່ນ້ອງເນາະ ມັນກະທັນສະໄໝຂຶ້ນຊຸມື້ນີ້ນະ ຈາກທີ່ນ້ອງຝົນນັ້ນມາກະເນາະ ຫຍ້າຂຶ້ນກະຈ້າງໂດນມາບິນໃຫ້ກະຕາຍໝົດ. ໂອ້ ເອີ ຫວ່ານເຂົ້າກະ ຖ້າເຮົາບໍ່ຢາກເຮັດກະ ເຮົາກະຈ້າງເພິ່ນ ມີແຕ່ຈ້າງກັບຈ້າງ ຈ້າງເພິ່ນມາພົ່ນມາຫວ່ານໃຫ້. ຈ້າງ ແຕ່ສະໄໝແຕ່ກີ້ກະຈ້າງຄືກັນ ແຕ່ມັນແພງກວ່າ. ຈ້າ ແພງ. ແຕ່ຄູ່ມື້ນີ້ຈ້າງ ຄືຈ້າງມັນຖືກນະຄັບພີ່ນ້ອງ. ຄືຫວ່ານນີ້ ເອົາເລີ່ມຈາກຫວ່ານນີ້ ໄລ່ລະເທົ່າໃດ? ຫວ່ານນີ້ບໍ? ເຂົາເອົາເປັນກະສອບບໍ? ໄລ່ເປັນກະສອບ ກະສອບລະ 100. ຫວ່ານປຸ໋ຍກະສອບລະ 100. ອໍ ຫວ່ານປຸ໋ຍກະສອບລະ 100. ເຂົ້ານີ້ໄລ່ລະ ເຂົ້ານີ້ໄລ່ລະ 100 ບໍ? ໄລ່ລະ 100 ປະມານນັ້ນນະຄັບ. ໄລ່ລະ 100 ຈ້າ. ຫຼັງຈາກຫວ່ານແລ້ວກໍປັ້ນເນາະ. ເອີ ປັ້ນເອົາພີ່ນ້ອງ ປັ້ນໃຫ້ມັນລົງດິນເນາະ. ຈ້າ. ປັ້ນແລ້ວກະໃສ່ຢາຄຸມຫຍ້າ. ອຸ້ຍ ການກະເສດຕອນນີ້ນະ ມັນເລີ່ມພັດທະນາ ເລີ່ມທັນສະໄໝ ເລີ່ມຕາມຍຸກຕາມສະໄໝມັນພີ່ນ້ອງເອີຍ. ເອົາ ນ້ອງຝົນເວົ້າໄປ. ຫຼັງຈາກທີ່ແບບວ່າເຮັດນາເນາະ ມັນສະບາຍຂຶ້ນແລ້ວ ເຮົາມີແຕ່ຈ້າງກັບຈ້າງ. ບາດນີ້ການທີ່ແບບໃສ່ປຸ໋ຍໃສ່ຫຍັງ ມັນກະມີຫຼາຍ ໃຊ້ເຄື່ອງບິນຜູ້ໃດ. ແມ່ນ. ແມ່ນບໍ່? ໂດຣນພີ່ນ້ອງ ແມ່ນ ໂດຣນ ໂດຣນ. ວ່າແຕ່ຫວ່ານເຂົ້າປຸບນີ້ກະຈ້າງຄົນມາຄຸມຫຍ້າແລ້ວເດ້ພີ່ນ້ອງເອີຍ. ຄຸມສາກ່ອນ ເພາະວ່າເພື່ອຊິບໍ່ໃຫ້ຫຍ້າຂຶ້ນ. ຄຸມແລ້ວ ແລ້ວບາດນີ້ຖ້າຍັງມີຫຍ້າອີກຢູ່ກະໄດ້ມາຂ້າອີກຫັ້ນນະ. ເປັນການແບບ ຄຸມຫຍ້າຄູ່ມື້ນີ້ໄລ່ລະ 150 ເນາະ. ໄລ່ລະ 150. ເອີ ບ້ານພີ່ນ້ອງໄລ່ລະເທົ່າໃດຄັບຜົມ? ແຕ່ທາງລາວເພິ່ນຍັງຫວ່ານ ເພິ່ນຍັງດຳ. ທາງລາວນີ້ເນາະ ທາງລາວ ເອົາເວົ້າເນາະ ທາງລາວ ມື້ລະເທົ່າໃດ? ຮັບຈ້າງທາງລາວ ມື້ລະ 120,000 150,000 ກະມີ. ກະເປັນເງິນໄທເຮົາກະປະມານ 200 200 ໝົດມື້ໄດ໋ພີ່ນ້ອງເອີຍ ຕັ້ງແຕ່ ເຊົ້າ 6 ໂມງເລີຍ 6-7 ໂມງເລີຍ ຮອດ 6 ໂມງ ຮອດ 6 ໂມງຜູ້ໃດພີ່ນ້ອງເອີຍ. ຈ້າ. ເອີ ເປັນຕາອີ່ຕົນເພິ່ນໄດ໋ທາງ ສປປ ລາວເນາະ. ແຕ່ວ່າເຂົ້າທາງພຸ້ນ ເຂົ້າທາງພຸ້ນນະຊິງາມ ເພາະວ່າເພິ່ນດຳເອົາ ເພິ່ນເຮັດມື. ໄດ້ຂ່າວວ່າໄດ້ຫຼາຍແມ່ນບໍ່? ໄດ້ຫຼາຍ. ບ້ານນ້ອງອົນເນາະ. ໄດ້ເຂົ້າເປົາ ພີ່ນ້ອງກັນນີ້ແຫຼະ ພີ່ນ້ອງ. ເຮັດແຄ່ນານ້ອຍໆໜຶ່ງ ແຕ່ໄດ້ເຂົ້າຫຼາຍ. ແຕ່ຊຸມື້ນີ້ມາປຽບທຽບກັບນານ້ອງຝົນເນາະ ແບບຫຼາຍກໍໄດ້ເຂົ້າ ໄດ້ພໍກິນ. ຖ້າໃຊ້ເຂົ້າໜຽວກໍໄດ້ກິນ ແຕ່ຖ້າໃຊ້ເຂົ້າອັນນັ້ນກໍໄດ້ຂາຍ ກໍລາຄາເຂົ້າກໍຖືກ ກໍມັນກໍແມ່ນ ເຮົາໄດ້ຈ່າຍ ເຮົາກໍໄດ້ມາຫັກອອກ ແລ້ວກໍເລີຍເຫຼືອໜ້ອຍດຽວ. ອັນນັ້ນຄືຂໍ້ດີຂໍ້ເສຍ. ຂໍ້ດີຄືເຮົາປະຢັດແຮງຂຶ້ນ ແລ້ວກໍປະຢັດເງິນ ແຕ່ເຮົາກໍໄດ້ຈຳນວນເຂົ້າລົດລົງ ແມ່ນບໍ່? ຂໍ້ເສຍ ໂອ້ ຫຼາຍຢ່າງເດ້ ເພາະເຮົາໃຊ້ສານເຄມີເດ້. ແມ່ນ ສານເຄມີຫຼາຍ. ເຮົາໃຊ້ສານເຄມີໄດ໋ ຄູ່ມື້ນີ້ເຮັດໄຮ່ເຮັດນາເນາະ ພີ່ນ້ອງເນາະ. ຢາກໃຫ້ເຂົ້າງາມກໍຕ້ອງມີສານເຄມີເຂົ້າມາເຈືອ. ຄືວ່າ ຄືລູກເຕົ້າເຮົານີ້ກໍບາງຂ້ອຍກໍບໍ່ໄດ້ຄ່ອຍລົງໄຮ່ລົງນາໄດ໋ ຢູ່ທາງໄທກໍບໍ່ໄດ້ດັດຈະລິດ ອັນນີ້ເວົ້າຄວາມຈິງເນາະ. ແມ່ນຈ້ະ. ເພາະວ່າເຂົາໄປໂຮງຮຽນ. ແມ່ນ ເຂົາໄດ້ຮ່ຳໄດ້ຮຽນ ໄດ້ຮ່ຳໄດ້ຮຽນ ບໍ່ໄດ້ຄ່ອຍມາສຳຜັດໃນໄຮ່ໃນນາ. ຜູ້ເຖົ້າຜູ້ແກ່ກໍບໍ່ຄ່ອຍພາເດັກນ້ອຍລົງໄຮ່ລົງນາຄູ່ມື້ ຈັກເປັນແນວໃດພີ່ນ້ອງ ຄິດວ່າແນວໃດ? ເອົາເມັ້ນມາເບິ່ງດູນະ ເປັນຄວາມຈິງຢູ່ບໍ່? ສຳລັບນ້ອງຝົນເນາະ ຄິດວ່າຕອນຕະກີ້ນ້ອງຝົນຍັງບໍ່ມີຄອບຄົວ ຍັງບໍ່ມີລູກ ກະຍັງບໍ່ໄດ້ຄິດໃດ. ມີແຕ່ຄິດແຕ່ວ່າ ໂອ້ຍ ແມ່ນີ້ຄືໃຫ້ແຕ່ເຮັດວຽກ ທຸກ ແມ່ນ ອີ່ຫຍັງກະຫຍັງກະມີແຕ່ໃຊ້ ບັດລູກຄົນອື່ນເຂົາອະ ເຂົາຄືບໍ່ໄດ້ເຮັດ ເຂົາຄືບໍ່ໄດ້ມາລົງໄຮ່ລົງນາຫາບກາຄືເຮົາ ກະຄິດນ້ອຍໃຈຢູ່ຕອນນັ້ນນະ. ແຕ່ແມ່ນີ້ຫັ້ນຢາກໃຊ້ຢາກຫຍັງແບບເພື່ອທີ່ຈະແບບໃຫ້ຊ່ອຍເພິ່ນຫັ້ນນະ. ແຕ່ບ່າວເດດເວົ້າມອງວ່າດີໄດ໋ ຂໍ້ດີຄືເຮົາເຮັດແບບນັ້ນຄື ໄດ້ແຂງແຮງ ແລ້ວກະໄດ້ຮູ້ ຮຽນຮູ້ໄປນຳ ສຸຂະພາບແຂງແຮງ ໄດ້ຮຽນຮູ້ ໄດ້ຮັບພະລັງທຳມະຊາດ ອອກຊີເຈນ. ແຕ່ຕອນນັ້ນຍັງບໍ່ໄດ້ຄິດ ຄິດແຕ່ວ່າເມື່ອຍ ເຮັດແລ້ວ ວ່າມັນດີສ່ຳໃດແມ່ນບໍ່? ຄູ່ມື້ນີ້ເດ ເຮົາໃຊ້ສານເຄມີເນາະ ບາງປີພີ່ນ້ອງ ແລກໆນະ ປາເຫຼືອແຕ່ຫົວ ມັນບໍ່ມີອາຫານ. ອາຫານຄືມັນ ຄືມະແລງເລັກແລງນ້ອຍໃນໄຮ່ໃນນາ ແມງຊອກແມງຊອນມັນໜ້ອຍລົງ ບໍ່ມີ ໝົດໄປແລ້ວ ຂີ້ກະເດືອນແມ່ນບໍ່? ປາມັນບໍ່ມີແນວກິນ ມັນສົ່ງຜົນເຖິງໄທເຮົານຳເນາະ ນ້ອງຝົນເນາະ. ຈ້າ. ໄດ້ກ່າວເຖິງເຂົ້າ ເຮົາກໍໄດ້ເວົ້າເລື່ອງເຂົ້າແລ້ວພີ່ນ້ອງ. ຈ້າ ເວົ້າເລື່ອງເຂົ້າເລີຍ ເລື່ອງສອງຍັງບໍ່ໄດ້ເວົ້າໃຫ້ຟັງເນາະ. ແລະບັດນີ້ທີ່ເວົ້າວ່າ ບ່າວເດດເວົ້າວ່າລ້ຽງລູກເນາະ. ສຳລັບນ້ອງຝົນບັດນີ້ ເຮົາມີລູກແລ້ວ ເຮົາກໍເລີຍຄິດກັບກັນເລີຍວ່າ ມີລູກແລ້ວໂລດ ບໍ່ຢາກໃຫ້ເຮັດຫຍັງແລ້ວບັດນີ້ນະ. ເຂົາຍ້ອງໄດ້ງາມ ຍັງມີລູກກໍຍັງງາມຢູ່ໄດ໋. ກໍ ແມ່ນບໍ່ພີ່ນ້ອງ? ບ່າວເດດນີ້ລະຍ້ອງຜູ້ດຽວ. ຄືຊິບໍ່ມີໃຜຍ້ອງດອກເນາະ. ເນາະ ນ້ອງນ້ອຍ. ຈ້າ. ງາມຢູ່ບໍ່ນ້ອງນ້ອຍ? ງາມ. ງາມ. ຂອບຄຸນຫຼາຍໆຈ້າ. ມັນບໍ່ງາມເພິ່ນນັ້ນແຫຼະ ຕີນສິ້ນເຄັ່ງເຂົາເວົ້າ ແມ່ນບໍ່ນ້ອຍ? ກະຍ້ອງກັນແນ່ເນາະ ຢູ່ນຳກັນ ຖ້າບໍ່ຍ້ອງກັນກະ ຄັບພີ່ນ້ອງ. ເອົາມາຄອມເມັນທັກທາຍນະຄັບຜົມ FC ຫ່າງຫາຍ ຈ້າ ໄປຈາກຊ່ອງນານະຄັບ ຂອງນ້ອງຝົນເນາະ. ຈ້າ. ສ່ວນມາກເພິ່ນຊິໄປຢູ່ຊ່ອງບ່າວເດດ ຊ່ອງໃຫຍ່ເນາະ. ຈ້າ. ທັງສອງຊ່ອງ ນ້ອງຝົນພາເລາະພາທ່ຽວກັບບ່າວເດດນະຄອນພະນົມພາເລາະພາທ່ຽວນະຄັບ ພີ່ນ້ອງ. ຈ້າ. ກໍບໍ່ໄດ້ໄປໃສນະຄັບຜົມ ຢູ່ເບື້ອງຫຼັງ. ກະນ້ອງຝົນຊິມາເລົ່າໃຫ້ຟັງເລື່ອງລາວທີ່ນ້ອງຝົນທີ່ບໍ່ໄດ້ລົງຄລິບຂອງນ້ອງຝົນເນາະ. ມັນ ເກີດຈາກຊ່ອງບ່າວເດດນຳ ເກີດຈາກພວງໄປຊ່ອງໃຫຍ່ເພິ່ນ ກໍຄືວ່າແຕ່ກະຢູ່ໃນຊ່ອງນັ້ນປະຈຳຢູ່ແລ້ວ ມັນພວງ ຊ່ອງບ່າວເດດຜິດກົດເນາະ ຜິດກົດ ກໍເລີຍມາຂອງນ້ອງຝົນກໍຜິດຕົງທີ່ວ່າ ແບບວ່າ ສຽງບ່າວເດດຫຼາຍ ອັນນັ້ນເອົາຂອງບ່າວເດດມາລົງ. ຈ້າ ມັນເປັນເອົາຂອງ ເອົາຂອງບ່າວເດດ ເອົາຂອງຄົນອື່ນມາລົງ ປະມານນັ້ນພີ່ນ້ອງ ມັນຊ້ຳ ກໍເລີຍ ຜະລິດຊ້ຳບໍ່ໄດ້ ຢູທູບນະ ຜະລິດຊ້ຳບໍ່ໄດ້ ເໝືອນກັບເຟສບຸກແຫຼະ ມັນມີເຈົ້າຂອງຢູ່ ເອົາໄປລົງ. ຈ້າ. ກໍຕ້ອງປັບປຸງຊ່ອງໃໝ່ ເພິ່ນໃຫ້ລົບຖິ້ມເນາະ. ຈ້າ. ທາງຢູທູບແກ້ໄຂ ກໍບໍ່ໄດ້ເອົາລົງຫຼາຍດອກ ແຕ່ວ່າມັນ ເພິ່ນຕວດມາ ຈ້າ AI ເພິ່ນຕວດມາ ເພິ່ນເຕືອນມາ ກໍເລີຍ ຄູ່ມື້ນີ້ AI ເນາະ AI ເພິ່ນຕວດນະຄັບຜົມ ໃຫ້ຄົນຕວດເປັນຄລິບເປັນແສນມັນບໍ່ໄດ້ດອກ ແມ່ນບໍ່? ຈ້າ. ເປັນຊ່ອງທີ່ແບບວ່າ ອີ່ຫຍັງນະ ຜິດຈາກຊ່ອງໃຫຍ່ ຜິດຈາກຊ່ອງຫຼັກ ມັນເລີຍ ເຂົາລະງັບ ລະງັບ. ມັນກ່ຽວຂ້ອງກັນ ເພິ່ນວ່າ ຕອນນີ້ຄືໄດ້ເປີດແລ້ວ ເອົາ ຂອບຄຸນຢູທູບເພິ່ນແດ່. ຈ້າ ຕອນນີ້ກະຊ່ອງເພິ່ນກະຈາກຍື່ນອຸທອນໄປຫາເພິ່ນ ເພິ່ນກະເປີດໃຫ້ລຽບຮ້ອຍແລ້ວ ກະ ຂອບຄຸນທາງຢູທູບ ຂອບຄຸນ ຂອບຄຸນທາງຢູທູບນະຄັບ ຂອບຄຸນ AI ນະຄະ ຂອບຄຸນ AI ນະຄັບ. ນ້ອງຝົນກະຊິພັດທະນາຄລິບໃຫ້ດີ ຈາກທີ່ AI ເພິ່ນເຕືອນມາ ຫຼືວ່າ ເຮົາກໍໄດ້ຮຽນໄດ໋. ຈ້າ ຢູທູບເພິ່ນເຕືອນມາເຮັດແບບໃດ ເຮົາກໍໄດ້ຮຽນເນາະ ນ້ອງຝົນກໍຊິໄດ້ຮຽນຮູ້ ແລ້ວກໍໄດ້ພັດທະນາເຮັດຕາມເພິ່ນ ໂຕໃດເຮັດບໍ່ໄດ້ເຮົາກໍບໍ່ເຮັດ. ຈ້າ. ໂຕໃດຜິດກົດເຮົາກໍບໍ່ເຮັດນະຄັບພີ່ນ້ອງ. ຈ້າ. ນີ້ແຫຼະທີ່ມາທີ່ໄປທີ່ຫ່າງຫາຍກັນເນາະ. ຈ້າ. ກໍໄດ້ຮຽນຮູ້ເບື້ອງຫຼັງ ຕັດຕໍ່ວິດີໂອຫຼາຍເດ້ພີ່ນ້ອງເອີຍ ມັນບໍ່ແມ່ນທຳມະດາເດ້. ບໍ່ແມ່ນວ່າຊິຖ່າຍທຳມະດາໄດ໋ນີ້ນະ. ຈ້ະ. ຍາກເຕີບນະຄັບຜົມ ການຮຽນຮູ້ເນາະ ນ້ອງຝົນເນາະ. ຈ້ະ. ຕອນນີ້ກໍເປັນ ໂອ້ 6 ໂມງແລງແລ້ວ 6 ໂມງແລງພີ່ນ້ອງເນາະ ແຕ່ກໍຍັງບໍ່ໄດ້ ອັນນີ້ຄືນານ້ອງຝົນເນາະ. ຈ້າ ມາເບິ່ງເຂົ້າ ນາແມ່ ນາ ນາຍາດໆນີ້ແຫຼະ ພີ່ນ້ອງຢູ່ນຳກັນເນາະ. ເຂົ້ານີ້ກໍໃສ່ເຂົ້າມະລິພີ່ນ້ອງ ງາມ. ແມ່ນ ບໍ່ມີຮອດຫຍ້າ ດີໃຈຫຼາຍ ເພາະວ່າຝົນດີ. ຝົນດີ. ຝົນດີ ແລ້ວກໍປຸຍດີ ຢາດີ ເພາະວ່າເຮົາກໍຄຸມທຸກຢ່າງເພື່ອທີ່ໃຫ້ຜົນຜະລິດງາມ. ເອົາ ສົ່ງທ້າຍປິດຄລິບນະຄັບຜົມ. ໃຫ້ນ້ອງຝົນຝາກເຖິງ FC ຂອບຄຸນເພິ່ນແດ່ເດີ. ຈ້າ ກະສົ່ງທ້າຍນີ້ກະຝາກ FC ເປັນກຳລັງໃຈ ແລ້ວກະຂອບຄຸນທີ່ຍັງຕິດຕາມ. ຈ້າ ຄົນທີ່ຕິດຕາມ ທັງຄົນເກົ່າ ແລ້ວກະຄົນໃໝ່ ແລ້ວກະຝາກເປັນກຳລັງໃຈໃຫ້ນ້ອງຝົນຄືເກົ່າ. ທັງສອງຊ່ອງ ທັງສອງຊ່ອງເລີຍ ຊ່ອງຫຼັກກໍຄືຊ່ອງຂອງບ່າວເດດ ນະຄອນພະນົມພາເລາະພາທ່ຽວ. ອັນນີ້ຈະເປັນຊ່ອງຂອງນ້ອງຝົນພາທ່ຽວຄືກັນ. ຢູ່ນຳກັນໄປຈົນຊົ່ວລູກຊົ່ວຫຼານນີ້ແຫຼະພີ່ນ້ອງເອີຍ. ກະຊິຖ່າຍທຳ ໄປນຳກັນເນາະ ນ້ອງຝົນເນາະ. ຈ້າ ຖ່າຍທຳກັບໄປກັບມານີ້ແຫຼະ ກັບສາວລາວເນາະ. ຈ້າ ກະໄປທ່ອງທ່ຽວລາວແດ່ ທ່ອງທ່ຽວໄທ ທ່ຽວຕະຫຼາດແດ່ ໄປເລາະຕະຫຼາດນຳ ໄປຊົມວິຖີຂອງສອງຝັ່ງໂຂງ ຊົນນະບົດ. ຈ້າ ວິຖີຊົນເຜົ່າ. ຈ້າ ຫຼືວ່າຈະເປັນເລື່ອງລາວຂອງນ້ອງຝົນ ຫຼືວ່າຂອງບ່າວເດດ ກໍຈະເປັນລັກຕ່າງໄວ ໜຸ່ມໄທສາວລາວ ປະສົບການຊີວິດ ການໃຊ້ຊີວິດ ຄວາມລັກກັນ ກໍໄປຢູ່ທີ່ຊ່ອງບ່າວເດດ ໜຸ່ມລາວສາວໄທ ບ່າວໄທ. ໄປລຸ້ນກັນເນາະ ໄປລຸ້ນກັນ. ຂອບອົກຂອບໃຈ. ກະຂອບຄຸນ ຂອບອົກຂອບໃຈທຸກຄົນທີ່ຍັງເບິ່ງຄລິບຂອງນ້ອງຝົນຢູ່ ເຖິງແມ້ນ້ອງຝົນຊິບໍ່ໄດ້ຄ່ອຍລົງຄລິບ ກະຍັງ ຊ່ອງໃຫຍ່ ມີມາໃຫ້ກຳລັງໃຈໃນຊ່ອງນີ້ຢູ່ ກະຂອບຄຸນຫຼາຍໆຈ້ະ. ແຕ່ວ່າກະຢ່າລືມໄປເບິ່ງຊ່ອງໃຫຍ່ຂອງບ່າວເດດເດີ. ລົງຄລິບຕະຫຼອດ ຈ້າ. ຂອບຄຸນຫຼາຍໆ ສຸກສະບາຍດີ ສະຫວັດດີຄັບ. ສະຫວັດດີຄ່ະ. ບາຍບາຍ.